ປັນແນວໃດເວົ້າເລື່ອງກ່ອງສຸ່ມ? ພວກເຈົ້າຮູ້ສຶກແລ້ວບໍ່ບັດນີ້ເນາະ? ໃຫ້ຄິດເບິ່ງດີໆ ກ່ອນຊິເອັບ ກ່ອນຊິສັ່ງ ກ່ອນຊິຊື້ກ່ອງສຸ່ມນຳແມ່ຄ້າບາງບຸກຄົນໃດທີ່ມັນຂີ້ໂກງຫຼອກລວງເນາະ. ພວກເຈົ້າຢ່າຄິດ ຂອງຟຣີບໍ່ມີໃນໂລກເນາະ, ບໍ່ມີມູນຄວາມຈິງ, ໃສ່ບໍ່ໃສ່ດອກເນາະ, ມັນຕົວະລ້າໆເນາະ, ອັນປາກໝາມັນນັ້ນເນາະ. ຄວາມເວົ້າເປັນສຸດ ວ່າຊິແຈກຊອງອັງເປົາໃຫ້ FC ແຕ່ລະຄົນເນາະ, ລູກຄ້າ ຫຼິ້ນບຸນສົງການ ເອົາເງິນໃສ່ ເອົາຄຳໃສ່ ຈັກແຫວນຈັກສ້ອຍເນາະ, ຈັກເງິນຈັກມັດ 10 ພັນ 20 ພັນ ຍາດໃສ່ຊອງອັງເປົາຈົນຊິແຕກເນາະ. ບັດສຸດທ້າຍມາ ເອົາຄືນ ເອົາອອກຄືນໝົດ ເອົາອອກຄືນ ຫາສະແຕກແມ່ມັນຫຍັງເນາະ, ເຮັດຕົວະເຮັດຂີ້ແບວ ມັນຊິຕົວະຫາພໍ່ມັນຫຍັງເອົາແທ້ວ່າເນາະ. ອັນສົບເນົ່າສົບນອນມັນນັ້ນ ອັນສົບຫີມັນນັ້ນເນາະ, ເວົ້າດີບໍ່ດີ ເວົ້າຄັກບໍ່ຄັກ, ບັດສຸດທ້າຍມາ ຜູ້ໃດສັ່ງຊື້ໄປ ບໍ່ມີຜູ້ໃດຈັກກີບ. ອັນສິ່ງທີ່ມັນເວົ້ານັ້ນ ລາຄາຕັ້ງແຕ່ເລີ່ມຕົ້ນແມ່ນມັນໃສ່ນັບແຕ່ 200,000 ຂຶ້ນຈົນເຖິງ 20 ລ້ານແຕ່ລະຊອງ, ອັນປາກເນົ່າປາກນອນມັນນັ້ນເວົ້າເນາະ. ບັດສຸດທ້າຍແລ້ວບໍ່ໄດ້ຫາໄດ້ແດກມັນຫຍັງ, ຜູ້ໃດກໍຈົມບູດຈົມເນົ່າ. ເຊົາເອົາ ເຊົາເອັບ ພໍ່ແມ່ພີ່ນ້ອງເອີຍເນາະ. ຢາກໄດ້ຄຳເຮົາໄປຊື້ເອົາເອງຢູ່ຕະຫຼາດຕະຫຼີ ບໍ່ອຶດບໍ່ຢາກເນາະ, ຄະແນນເຮົາຫາເງິນໄດ້. ຄັນມີເງິນຫັ້ນເກັບໄປຊື້ໝາກເຜັດເກືອແປ້ງນົວ ອວນລູກອວນເມຍ ຊື້ຊີ້ນງົວຊີ້ນຄວາຍກິນ ດີລະເນາະ, ອັນເຈີມັນຕົວະແນວນັ້ນເນາະ. ຄລິບນີ້ເປັນຄລິບສຸດທ້າຍເດີ, ຂ້ອຍຊິມາສັ່ງ ຊິມາບອກ ຊິມາເຕືອນໃຫ້ພໍ່ແມ່ພີ່ນ້ອງປະຊາຊົນເຮົາເນາະ. ກ່ອນຊິເອົາ ກ່ອນຊິເອັບ ກ່ອນຊິຊື້ ກ່ອນຊິເອົາກ່ອງສຸ່ມນຳແມ່ຄ້າບາງບຸກຄົນໃດທີ່ມັນຊອບໂກງແບບນີ້ເນາະ, ໃຫ້ຄິດເບິ່ງດີໆ, ຢ່າເອົາ ຢ່າຊື້ ຢ່າເອັບນຳມັນເນາະ. ເຫັນລະເລື່ອນຜ່ານ, ດີບໍ່ດີບລັອກຖິ້ມ, ຢ່າກົດໄລກົດແຊໃຫ້ມັນ, ມັນຕົວະເຮົາເນາະ, ຄົນບໍ່ດີ ຄົນແນວນີ້ ເຮັດບໍ່ຖືກ ເຮັດບໍ່ຕ້ອງເນາະ, ໂກງກິນເງິນປະຊາຊົນເນາະ. ຄັນມັນເຮັດດີ ໃຜຊິບໍ່ຢາກໄດ້ເງິນຄຳເນາະ, ໃຜກໍຢາກໄດ້ໝົດເນາະ. ວ່າຊິແຈກເທົ່ານັ້ນເທົ່ານີ້ເດີ ໃຫ້ລູກຄ້າທຸກໆຄົນ ຫຼິ້ນບຸນສົງການ ຫຼິ້ນບຸນປີໃໝ່ ໃຜກໍຢາກໄດ້, ເຂົາກໍຈັ່ງເອັບ ເຂົາກໍຈັ່ງສັ່ງ ເຂົາກໍຈັ່ງຊື້ ເຂົາກໍຈັ່ງເອົາ. ບາດສຸດທ້າຍມາແກະ ແມ່ນແຕ່ເງິນ 10 ພັນ ບາງຄົນກໍໄດ້ 5,000 ບາງຄົນກໍໄດ້ 20 ພັນເນາະ. ແມ່ນຊິເຮັດ ເຮັດຫຍັງແນວນັ້ນເນາະ? ເຮັດເພື່ອຫຍັງ? ມີຄວາມສຸກບໍ່ເນາະ? ກິນແຊບກິນນົວບໍ່? ອັນເງິນໂກງ ເງິນຕົວະ ເງິນແບວ ເງິນຫຼອກລວງນີ້ເນາະ, ເອົາເງິນເຂົາລ້ານີ້ ມັນແຊບບໍ່? ມັນນົວບໍ່? ພວກເຈົ້າຄິດເບິ່ງແມ້, ຂ້ອຍເວົ້າແລ້ວເວົ້າອີກ. ເງິນທີ່ມັນໃສ່ຊອງອັງເປົາ ຫຼືໃສ່ໃນກ່ອງຫັ້ນ ມັດໜຶ່ງມັນມີເທົ່າໃດ? ມັດລະລ້ານ ຄັນແມ່ນໃບ 10 ພັນຫັ້ນ ອັນເປັນມັດຫັ້ນເນາະ. ຄັນແມ່ນໃບ 20 ພັນ ໃບ 50 ກໍຈະແມ່ນມັດ 20 ລ້ານ ມັດ 30 ລ້ານໄປເນາະ, ມີຮອດມັດລະແສນ. ທັງແຫວນທັງສ້ອຍ ເອົາຍັດໃສ່ຫັ້ນສະກອດລີດຄັກແນ່ເນາະ. ແມ່ນມັນໄປຖິ້ມໄປແອວກະເດີນະ ມັນຈັ່ງບໍ່ເອົາມາໃຫ້ເຮົາ, ລູກຄ້າຈັ່ງບໍ່ມີໃຜໄດ້ຈັກຄົນເນາະ. ແມ່ນມັນເອົາອອກຫາສະແຕກແມ່ມັນຫຍັງເນາະ, ມັນຊິຕົວະຫາສະແຕກຫຍັງນະ. ຄັນມັນໃສ່ແທ້ຫັ້ນນະ ພວກເຈົ້າຄິດເບິ່ງແມ້ 100 ກ່ອງນະ ສ່ຳອັນມັນໃສ່ຫັ້ນນະ ມັນຈະມີຈັກຕື້ ພວກເຈົ້າວ່າເງິນຢູ່ຫັ້ນເນາະ? ແລ້ວຄຳຢູ່ຫັ້ນມັນຈະມີຈັກໂລ ອັນເອົາໃສ່ຫັ້ນເນາະ? ແລ້ວລາຍຮັບຂອງມັນຫັ້ນ ມັນຈະໄດ້ຄຸ້ມຄ່າຂອງມັນນະ. ສົມມຸດມັນໃສ່ 100 ກ່ອງນີ້ ຮອດແລ້ວປະມານຕື້ໜຶ່ງ ເງິນທີ່ມັນໃສ່ ສ່ຳອັນມັນໃສ່ຊອງຫັ້ນໃດ໋. ມັນວ່າມີໝົດທຸກກ່ອງ ອັນປາກເນົ່າມັນຫັ້ນເວົ້າເນາະ, ມັນວ່າມີໝົດເນາະ. ແລ້ວມັນຈະມີຈັກຕື້ ພວກເຈົ້າວ່າ? ແລ້ວລາຍຮັບຂອງມັນ 100 ກ່ອງຫັ້ນ ພວກເຈົ້າຄິດເບິ່ງແມ້ ກ່ອງໜຶ່ງເທົ່າໃດ ທີ່ເອັບນຳແມ່ຄ້າຄົນນັ້ນເນາະ? ແລ້ວລາຍຮັບມັນຈະໄດ້ເທົ່າໃດ? ບໍ່ເກີນ 10 ປາຍລ້ານ 20 ລ້ານ 30 ລ້ານເນາະ 100 ກ່ອງເນາະ. ແລ້ວມັນໃສ່ຫັ້ນຈະມີຈັກເທົ່າໃດ ພວກເຈົ້າວ່າ? ຄຳຈະມີຈັກໂລເນາະ? ເງິນຈະມີຈັກຕື້ເນາະ? ແລ້ວອັນປາກເນົ່າມັນນັ້ນເວົ້ານະ ຄວາມຄືແບບໆໆຢູ່ເນາະ ປານຕະແບເລຍຮີນີ້ເນາະ. ບັດເອົາມານີ້ບໍ່ມີຂີ້ຫຍັງເນາະ, ມີແຕ່ເງິນ 10 ພັນ 20 ພັນ ຄົນຈົມບູດຈົມເນົ່າ ເຂົ້າສາບເຂົ້າແຊງ ຊິເປັນຊິຕາຍເນາະ. ມີແຕ່ເທື່ອດຽວຫັ້ນແຫຼະ ອັນຊິໄດ້ນຳເຂົາຫັ້ນນະ, ກາຍນັ້ນກໍບໍ່ໄດ້ ກາຍນັ້ນແລ້ວເນາະ. ຄັນຜູ້ໃດຍັງໄປເອັບ ຜູ້ໃດຍັງໄປຊື້ ຜູ້ໃດຍັງໄປເອົາ ຜູ້ໃດຍັງໄປສັ່ງນຳແມ່ຄ້າຄົນນີ້ຫັ້ນນະ, ຜູ້ທີ່ເຂົາຫຼອກລວງແບບນີ້ຫັ້ນນະ, ບາງບຸກຄົນໃດທີ່ເຮັດແນວນີ້ຫັ້ນນະ, ຜູ້ນັ້ນກໍແມ່ນຈ້າທີ່ສຸດ, ບໍ່ມີສະໝອງເນາະ. ບໍ່ມີແນວຄິດແລ້ວ, ບໍ່ມີທາງຊິໄປແລ້ວ, ມີເງິນບໍ່ຮູ້ຢູ່ເນາະ. ສະນັ້ນແຫຼະ ຢ່າຈົ່ມໃສ່ຫູຂ້ອຍນີ້, ຢ່າຈົ່ມ. ຄັນເອົາ ຄັນເອັບ ຄັນສັ່ງ ຄັນຊື້ ຢ່າສູ່ມາຈົ່ມໃສ່ຫູຂ້ອຍ. ອັນນີ້ນະ ພີ່ນ້ອງເອີຍ, ຂ້ອຍອອກມາເວົ້ານີ້ນະ ບໍ່ແມ່ນວ່າຂ້ອຍໄດ້ເງິນໄດ້ຄຳຈາກຂ້ອຍເວົ້າເນາະ. ຂ້ອຍອອກມາເວົ້ານີ້ຫັ້ນນະ ຂ້ອຍຢາກໃຫ້ພໍ່ແມ່ພີ່ນ້ອງປະຊາຊົນລາວເຮົາທຸກຄົນເນາະ ທົ່ວປະເທດ ຢາກໃຫ້ມີສິດເສລີພາບ ເປັນສິດສະເໝີພາບ ແລ້ວຢ່າຊອກຢ່າໂກງເນາະ, ເຮັດອີ່ຫຍັງໃຫ້ມັນສົມມາພາຄວນ ໃຫ້ເປັນຫູເປັນຕາຊ່ອຍກັນ ຕໍ່ພໍ່ແມ່ພີ່ນ້ອງບ້ານເມືອງປະຊາຊົນ ໃຫ້ມີຄວາມສະຫງົບສຸກເນາະ. ໃຫ້ເປັນອັນຈິດໜຶ່ງໃຈດຽວເນາະ, ຕົວະຫຼາຍກໍບໍ່ດີ ແບວຫຼາຍກໍບໍ່ຄັກເນາະ, ຄົນຊື້ກໍຢາກໄດ້ ຄົນຫາກໍຢາກກິນ. ສະນັ້ນແລ້ວ ເຮົາເຮັດຕາມຄວາມຊອບ ຕາມຄວາມງາມຄວາມຈົບຕໍ່ແກ່ປະຊາຊົນ. ເຈົ້າກິນແດ່ ຂ້ອຍກິນແດ່ ໄດ້ເລັກໄດ້ນ້ອຍ ຢ່າໃຫ້ມັນເກີນທີ່ຄວາມເວົ້າຫຼາຍເນາະ, ມັນບໍ່ດີພີ່ນ້ອງເອີຍເດີ. ທຸກຄົນໃຫ້ຄິດເບິ່ງດີໆເນາະ ກ່ອນຈະເຮັດຫຍັງລົງໄປ. ບໍ່ແມ່ນວ່າ ໂອ້ ເຮົາເປັນແມ່ຄ້າແລ້ວ ບໍ່ຢ້ານໃຜ ບໍ່ກົວໃຜ ເຮັດໄດ້ເທົ່າໃດແຮ່ງດີ. ຂ້ຽວກົບຂ້ຽວຄວາຍເອົາເນາະ, ຂ້ຽວຕົວະຂ້ຽວຍົວະເອົາ. ເຊົາຄິດ ເຮັດແນວນີ້ບໍ່ຮອດບ່ອນໃດ, ຫາໄປກໍບໍ່ໄດ້ເນາະ. ກິນໄປກໍບໍ່ມ່ວນ ກິນໄປກໍບໍ່ແຊບ ກິນໄປກໍບໍ່ນົວ, ເງິນຊອກເງິນໂກງປະຊາຊົນ, ເງິນຕົວະເງິນແບວ ເຮັດໄປກໍບໍ່ຮອດບ່ອນໃດ. ຜີຟ້າເທວະດານັ່ງຢູ່ເທິງຫົວກູນີ້, ກູນີ້ເປັນສ່ຽວເທວະດານະ, ມີຫຍັງມັນບອກກູໝົດເນີ, ສູຈະຮູ້ຫຍັງເດີ. ເອົາສ່ຳນີ້ແຫຼະພີ່ນ້ອງ ຄລິບນີ້ເນາະ, ຄັນເພິ່ນຊິຟັງກໍຟັງເນາະ. ອັນພວກຈົມບູດຈົມເນົ່າ ເອົາກ່ອງແລ້ວມາຈົ່ມໃສ່ຫູຂ້ອຍນີ້ນະ, ຢ່າຈົ່ມບັດນີ້. ຄັນຊິຊື້ອີກລະຊື້ອີກ, ຄັນບໍ່ຊື້ລະເຊົາເນາະ. ຢ່າເອົາ ຢ່າຈົ່ມບັດນີ້ນະເນາະ. ຄັນບອກແລ້ວບໍ່ຟັງແລ້ວ ແລ້ວແຕ່ຊິເຮັດ ແລ້ວແຕ່ຊິຄິດເດີທຸກຄົນເນາະ. ແລ້ວກະ ບ່າວພອນວິໄລກໍບໍ່ໄດ້ເວົ້າກວມລວມເຖິງແມ່ຄ້າເດີ ທຸກໆຄົນ ບໍ່ວ່າແຕ່ພໍ່ຄ້າຈະເຮັດຂາຍອີ່ຫຍັງ ທຸລະກິດອີ່ຫຍັງກໍແລ້ວແຕ່ ຂ້ອຍບໍ່ໄດ້ແຕະຕ້ອງກວມລວມໝົດທຸກຄົນເນາະ. ເວົ້າເຖິງບາງບຸກຄົນທີ່ມັນສໍ້ລາດບັງຫຼວງ ໂກງກິນເງິນປະຊາຊົນ ແລ້ວຂີ້ຕົວະຂີ້ແບ້ວ ເວົ້າວ່າມີ ເວົ້າວ່າໃສ່ ແລ້ວບໍ່ໃສ່ຫັ້ນນະ. ເວົ້າເຈາະຈົງແຕ່ໃຫ້ຜູ້ດຽວທີ່ມັນກະທຳຫັ້ນເນາະ ທີ່ມັນເຮັດແນວບໍ່ດີຫັ້ນ ເວົ້າໃຫ້ແຕ່ຜູ້ດຽວຫັ້ນເນາະ. ຖ້າແມ່ນບຸກຄົນໃດ ມັນຫາກຈະຮູ້ ມັນຫາກຈະຮູ້ສຶກໂຕມັນເອງເນາະ ພີ່ນ້ອງເນາະ. ເອົາ ສ່ຳນີ້ລະຄລິບນີ້ ພໍ່ແມ່ພີ່ນ້ອງເນາະ ຂອບອົກຂອບໃຈທຸກຄົນເນາະ ບໍ່ວ່າແຕ່ຜູ້ນ້ອຍຜູ້ໃຫຍ່ ນ້ອຍໜຸ່ມຍິງສາວ ຜູ້ບ່າວຜູ້ແພ້ວເນາະ ລູກໆຫຼານໆ ຜູ້ເກີດໃໝ່ໃຫຍ່ລຸ້ນບໍ ຈັ່ງຊີ້ເນາະ ບັນດາພໍ່ແມ່ພີ່ນ້ອງປະຊາຊົນທົ່ວປະເທດເນາະ ບໍ່ວ່າແຕ່ຕ່າງປະເທດ ທີ່ກົດໄລກົດແຊກົດຕິດຕາມບ່າວພອນວິໄລໃນໄລຍະຜ່ານມາ ຈົນວ່າຮອດປັດຈຸບັນນີ້ເນາະ ໃຫ້ເປັນກຳລັງໃຈແຮງບັນດານໃຈໃຫ້ບ່າວພອນວິໄລ ກໍຂໍຂອບອົກຂອບໃຈເນີ. ຢ່າລືມຢ່າພາດພີ່ນ້ອງເອີຍເນາະ ດຽວນີ້ຂ້ອຍຂາຍຢາດີຕັງຊົງ ແຕ່ວ່າຫຼາຍໆຄົນທີ່ເອົາໄປກິນເນາະ ຜູ້ໃດກໍດີໝົດ ໝູ່ຄູ່ໄທບ້ານໄທເມືອງ ບໍ່ວ່າຈະຢູ່ບ້ານນອກຄອກນາ ເອົາໄປກິນແລ້ວບອກຕໍ່ໝູ່ຕໍ່ຄູ່ ບັດນີ້ຮຸ່ມມາຊື້ນຳຂ້ອຍ. ຜູ້ໃດສົນໃຈທັກມາເບີບ່າວພອນວິໄລ ຝາກໄວ້ເທິງຫົວນີ້ເນາະ ບໍ່ວ່າແຕ່ເຟສບຸກ ຕິກຕັອກ ບໍ່ວ່າແຕ່ຊ່ອງຢູທູບເນາະ ຝາກໄວ້ໃຫ້ໝົດແລ້ວເບີ. ຜູ້ໃດສົນອົກສົນໃຈເນາະ ຢາກດີຕັງຊົງ ລະທັກມາຫາຂ້ອຍເນາະ. ອ້າວ ຂໍຂອບໃຈເດີທີ່ເປັນກຳລັງໃຈ.